ໂສ້ ຊໍເສືອ ຊໍຊ້າງ ນໍຍຸງ ຍໍເດັກ ຕໍຕາ ໂຖໂຖງ ໂຖໂຖງໃສ່ປຶ້ມ ໂຖໂຖງສະເຕົາ ນໍນົກບິນໄດ້ ວໍແວ່ຮ້ອງດັງ ປໍປາລອຍຢູ່ໃນນ້ຳ ປໍເຜິ້ງເຈາະເຈັບ ຟໍຝົນຕົກລົງມາ ຟໍຟູປ່າໄມ້ ຟໍໄຟໄໝ້ມື ມໍງຽວລັກກິນປາ ປູຢາແກ້ໄຂ້ ຕໍລາລາກັນສະໜາ ລະລີກັບຕົ້ນໄມ້ ວະວີເອົາໄວ້ຜັດ ວໍຫານຄໍຍາວ ໂອຕັກນ້ຳອາບ ໂອນັ້ນເອົາໄວ້ດື່ມ ເລກ 1 ເລກ 2 ເລກ 3 ເລກ 4 ເລກ 5 ເລກ 6 ເລກ 7 ເລກ 8 ເລກ 9 ເລກ 0 A B C D E F G H I J K L M N O P Q R S T U V W X Y Z. ເຮັດມັນເປື້ອນນະ ລາວໄປເບິ່ງສູດນະ ລາວຈະເຈື່ອ ເຮັດຊໍມັນເປື້ອນນັ້ນ ໃສ່ແຄ່ໝວກນີ້ ມັນເຢັນຫູບໍ່? ແມ່ນ. ມັນອຸ່ນເດ້ ເອົາໄວ້ກ່ອນລົດນະ ຕັ້ງໃຈຮຽນກ່ອນ ແມ່ບອກນະ. ສະບາຍດີປ້າລຸງແມ່. ສະບາຍດີປ້າລຸງ ສະຫວັດດີຄັບຜົມ. ເຈົ້າຊິອ່ານຫຍັງບັດນີ້? ໄປເດີປ້າລຸງເດີ ລັກເປີດກ້ອງ ແມ່ ລັກຕັ້ງກ້ອງທີໜຶ່ງ. ບອກສະຫວັດດີຄັບຜົມ. ສະຫວັດດີຄັບຜົມນະ ລືມ. ເອົາ ເລົ່າເບິ່ງສູດໄວ້ ເລົ່າແຕ່ປາກຫັ້ນແຫຼະ ຫຼາຍຈັກບໍ່? ສອງຫຍັງ? ເລົ່າເບິ່ງສອງກໍໄດ້ ສອງໜຶ່ງ ນັ່ງຕຽມໆ ນັ່ງຕຽມ ສອງສອງສີ່ ໂອເຄ ສອງສາມຫົກ ບໍ່ເປັນ ດຽວແມ່ຊິບອກ ສອງສີ່ແປດ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງ 10 ເປັນ 20 ສອງສາມ ສອງໜຶ່ງສາມ ເອົາ ເລົ່າເບິ່ງສາມກ່ອນ ເລົ່າໄປເດີ ສອງໜຶ່ງສາມ ສອງສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 30 ສາມ 10 ເປັນ 30 ເບິ່ງສີ່ ສີ່ໜຶ່ງສີ່ ສີ່ສອງແປດ ສີ່ສາມ 10 ຫຍັງ? 16 10 ຫຍັງ? 18 ບໍ່ແມ່ນ 10 ຫຍັງ? 10 ຫຍັງ? ມັນມີເລກໜຶ່ງກັບເລກສອງ ເລກໜຶ່ງ ເລກສອງ ສີ່ສາມ 12 ສີ່ສາມ 12 ເລົ່າໄປບັດນີ້ ສີ່ສີ່ 16 ສີ່ຫ້າ 20 ສີ່ຫົກ 28 ສີ່ຫົກ 24 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ເອົາໄປ ສີ່ເກົ້າ 36 ສີ່ 10 ເປັນ 40 ເບິ່ງຫ້າມັນ ມັນແຕ້ມສີດຳດີ ບໍ່ແມ່ນ ລົບມັນນະ ບັງຫ້ານີ້ ຫ້າໜຶ່ງຫ້າ ຫ້າສອງ 10 ຫ້າສາມ 15 ຫ້າສີ່ 20 ຫ້າຫ້າ 25 ຫ້າຫ້າ 25 ຫ້າຫົກ 30 ຫ້າເຈັດ 35 ຫ້າແປດ 40 ຫ້າເກົ້າ ສີ່ 42 ສີ່ ແປດ ສີ່ ສີ່ 45 45 ເອີ ແມ່ບອກໃຫ້ລາວ ບໍ່ລາວ ຫ້າເກົ້າ 45 ຈື່ໄວ້ບາດນີ້ ຫ້າເກົ້າ 45 50 ເປັນ 50 ຄຳຫົກເດ້ ຫົກໜຶ່ງ ຫົກ ຫົກສອງ ສອງ ຫົກສາມ 18 ຫົກສີ່ ສີ່ ຫົກຫ້າ 35 ຫົກຫົກ 36 ແມ່ນບໍ່? ຫົກສີ່ 24 ຫົກຫ້າ 30 ຫົກຫົກ 36 ຫົກຫົກ 36 ຫົກເຈັດເດ້ 42 ມີ ບໍ່? ຫົກແປດ ມາ ຫົກແປດ 48 ແມ່ເອົາໂທລະສັບມາເບິ່ງ ຫົກເກົ້າ 54 60 ເປັນ 60 ເບິ່ງເຈັດເດ້ ເຈັດໜຶ່ງ ເຈັດ ເຈັດສອງ 12 14 14 ເຈັດສອງ 14 ລູກ ເຈັດສອງ 14 ເຈັດສາມ 21 ເຈັດສີ່ 24 28 28 ເຈັດຫ້າ 35 28 ເຈັດຫ້າກະ 30 ຫຍັງ 35 ເຈັດຫົກ 42 ແມ່ນບໍ່? ໃສ່ ໃສ່ເບິ່ງ ໃຫ້ຄົບຄົວແລ້ວນີ້ບໍ່? ນີ້ມັນຍັງມີອີກວ່າເດ້ ບໍ່ເຫັນ ມັນມືດເລີຍ ແມ່ ມັນ ຄັນເຮົາລ້າງນ້ຳໃສ່ມັນກໍຍັງກອດຕົວມັນຢູ່ນີ້ ເອີ ມັນໄຕ່ຫົວ ໄປດິນແນ່ໝານ້ອຍ ແມ່ ມັນແອບຊ່ອນຢູ່ນຳມີແຂ້ວແຫຼມ ແລ້ວມັນກໍປ່ຽນສີເປັນສີນ້ຳຕານຂາວ ແລ້ວມັນກໍປ່ຽນສີດຳເລີຍ. ປີໜຶ່ງມີຈັກເດືອນ? ປີໜຶ່ງ 12 ເດືອນ. ເກົ່າເນາະ. ເດືອນໜຶ່ງ ມັງກອນ, ເດືອນສອງ ກຸມພາ, ເດືອນສາມ ມີນາ, ເດືອນສາມ ມີນາ, ເດືອນສີ່ ເມສາ, ເດືອນຫ້າ ພຶດສະພາ, ເດືອນຫົກ ມິຖຸນາ, ເດືອນເຈັດ ກໍລະກົດ, ເດືອນແປດ ສິງຫາ, ເດືອນເກົ້າ ກັນຍາ, ເດືອນ 10 ຕຸລາ, ເດືອນ 11 ພະຈິກ, ເດືອນ 12 ທັນວາ. ນັບວັນທຸກທີເດີ. ວັນ ໜຶ່ງຫຍັງລູກ ເວົ້ານຳ. ໜຶ່ງວັນ ສອງທູ ສາມພີ ສີ່ໂຟ ຫ້າຟາຍ ຫົກຊິກ ເຈັດເຊເວັນ ແປດເອດ ເກົ້ານາຍ 10 ເທັນ 11 ອີເລເວັນ 12 ທາເວວ 13 ເທີທີ 14 ໂຟທີ 15 ຟິບທີ 16 ອີເລເວັນ ແປດ ແປດ ເອດ ນາຍ ເຊັດ ແມ່ນ 16 ອີເລເວັນ ແປດ ເອດ ນາຍ ເຊັດ. ຕອນເຊົ້າໄປນະ ສາວຄູເພິ່ນເຮັດແນວໃດ? ເພິ່ນເວົ້າແນວໃດ? Good ຫຍັງ? Good morning. ແລ້ວບັກຫຼ້າເວົ້າແນວໃດ? Good morning. ເຈົ້າຕອບສາວຄູວ່າແນວໃດ? ຕອບສາວຄູວ່າ ແມ່ເຫັນຫອບຂຶ້ນ. ບໍ່? ແມ່ນ. ຢ່າອົມລູກ. ລາວວັນຈັນໄໝ? ວັນຈັນເປັນພາສາອັງກິດໄປ. ວັນຈັນ ອາທິດໜຶ່ງມີຈັກວັນ? ທວນຄືນ ອາທິດໜຶ່ງມີຈັກວັນ? ເຈັດວັນ. ໜຶ່ງວັນ ຈັນ. ສອງ ວັນອັງຄານ. ເລົ່າໄວ້ບັດນີ້. ສາມວັນພຸດ ສີ່ວັນພະຫັດ ຫ້າວັນສຸກ ຫົກວັນເສົາ ເຈັດວັນອາທິດ. ເອົາຂຽນເລກໜຶ່ງດູຫາ. ວ້າວ ນີ້ຂຽນມານີ້ເດີ. ເອີ ວ້າວ ຂຽນເປັນແຖວເດີ. ອັນນີ້ຂຽນເລກໜຶ່ງເດີ. ຂຽນໂລດ ປຶ້ມໃໝ່ ແມ່ ຂຶ້ນມາ. ຮະ? ຄືຂອງເບຄອນແທ້ນີ້. ເອີ ເປັນເພື່ອນກັບເບຄອນເນາະ ແມ່ນບໍ່? ເອົາຂຽນ ຂຽນ. ຂອງເບຄອນນີ້ເອງ. ບໍ່ຂຽນແລ້ວ ຕົວນີ້ຂຽນຕົວນີ້. ຂອງເບຄອນນີ້ເອງ. ຂຽນ ຂຽນເລກໜຶ່ງນະ ເຮັດເປັນແຖວ ເປັນແຖວ. ສອງ ອັນນີ້ເບຄອນ ນີ້ນະ ຂອງເບຄອນໄດ້ນະ. ໂອເຄ ໂອເຄ ຂຽນເລີຍ. ແມ່. ຫືມ? ເຂົາຂະໂມຍເອົາຂອງເບຄອນມາສອງ. ແມ່ຊື້ເອົາ. ບໍ່. ແມ່ເຫັນເບຄອນຊື້ ແມ່ມາ ເຈົ້າຢາກໄດ້. ບໍ່. ໂດຍ ຄລິບນີ້ກໍບໍ່ມີຫຍັງປະລຸງເອີຍ ມາໃຫ້ຕີໜຶ່ງທວນຄືນການບ້ານ ເພິ່ນກໍບໍ່ໄດ້ໄປຮຽນ ມື້ນີ້ກໍໂຮງຮຽນປິດອາທິດໜຶ່ງ ວັນທີ 19 ຈຶ່ງໄດ້ໄປຮຽນ ພາກຮຽນໜຶ່ງ ຕໍ່ໄປກໍຊິເປັນພາກຮຽນສອງເນາະ. ມາລຸ້ນນຳກັນວ່າຕີໜຶ່ງຊິໄດ້ໄປຫ້ອງສາມບໍ່? ໄປ. ຊິໄດ້ໄປຢູ່ບໍ່? ໄປ. ເກັ່ງຢູ່ບໍ່? ໄປນຳໄດ້ຂັ້ນ. ເອົາ ຂຽນແມ່ເລກໜຶ່ງນະ ເອົາລົງມາກ່ອນ ຂຽນໃຫ້ປະລຸງເບິ່ງດູ ຂຽນເປັນບໍ່ ເລກໜຶ່ງ ເລກສອງ ເລກສາມນີ້ ເອົາໄວ້ ເອົາລົງມາຂຽນ ຂຽນເປັນແຖວເດີ ຂຽນຕາມເສັ້ນມັນນີ້ເດີ ຂຽນຕາມຫ້ອງມັນ. ຂຽນ ຢາກລະບາຍສີ. ຂຽນເລກໜຶ່ງກ່ອນ ດຽວແມ່ໃຫ້ລະບາຍ. ຂຽນເບິ່ງດູ. ເຮົາຂຽນບໍ່ເປັນ. ເອົາ ຂຽນຄືເຈົ້າຂຽນຫັ້ນ ຂຽນໂລດ ເບິ່ງນີ້ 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 ມັນເຮັດແບບໃດ ເບິ່ງເອົາລະ ເຮັດແບບໃດ ເຮັດເບິ່ງດູ ເຮັດເປັນແຖວຊິ ເຮັດເປັນແຖວຄືເພິ່ນນີ້ ເຮັດມັນ ນີ້ ເຮັດເປັນບໍ່? ເຮັດງາມໆເດີ. ພໍ ເລກສອງນະ ເລກສອງຢູ່ຫັ້ນແລ້ວ ເລກສອງ ຂີດອອກມາ ເລກສາມ ຈັບມາສິບ ເຮັດງາມ ເລກສາມ ເລກສີ່ເດ້ ເລກສີ່ຂີດເປັນຫຍັງ ຂີດເປັນ ເລກສີ່ບວກ ຂີດລົງມາກ່ອນ ຂີດ ຂີດມາ ເກັ່ງມາກ ເລກຫ້າ ເປັນບໍ່ ເລກຫ້າ ເລກຫ້າ ໄດ້ ເລກຫ້າ ເອົາລົງມາ ເອົາລົງມາ ເລກຫົກມັນ ນີ້ ນີ້ ເລກນີ້ ເລກນີ້ ພີ້ມາເຮັດຢູ່ພີ້ລູກ. ເລກຫ້າຕ້ອງແບບນີ້ ບໍ່ແມ່ນ ເບິ່ງ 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 ເລກຫ້າ ເລກຫ້າມັນເຮັດຈັ່ງຊີ້ ພີ້ມາຂຽນເລກຫົກຢູ່ລຸ່ມພີ້ ແມ່ ດຽວມາໃສ່ ເອົາລຶບ ລຶບ ລຶບ ເອົາລຶບສອງ ນີ້ລຶບຢູ່ຫັ້ນ ຂຽນໄດ້ ເພາະຮູ້ວ່າເປັນຕົວເລກ ປະລຸງ ແຕ່ຍັງບໍ່ງາມດອກ ທີ່ເຫັນງາມໆນະ ຄືເລກໜຶ່ງ ເລກສອງ ກັບເລກສາມ ເລກສາມນີ້ຊິເຮັດໂຕໃຫຍ່ໆ ເລກສາມກໍເຮັດໂຕນ້ອຍສ່ຳເພື່ອນເນາະ ມັນອອກລະຂຽນມັນ ແມ່ ມັນຈະໄດ້ອັນແດງ ກົ້ນບັກແມງ ແມ່ ເຮັດເປັນ ນັ້ນແຫຼະ ໄດ້ແລ້ວ ເຮັດເລກຫົກ ນີ້ເລກຫົກມາເຮັດ ເຮັດລຸ່ມ ເຈົ້າຂຽນເລກສາມໃຫຍ່ໂພດ ເບິ່ງລຶບໜ້ອຍກ່ອນ ເລກສາມນີ້ບໍ່ແມ່ນເລກຫົກ ມັນໃຫຍ່ກວ່າເພື່ອນເດ້ ຕ້ອງເຮັດໃຫ້ມັນສ່ຳກັນໂລດ ເຮັດໃຫຍ່ກວ່າເພື່ອນມັນກໍ ເຮັດໃຫຍ່ກວ່າເພື່ອນມັນກໍບໍ່ງາມ ບັກເຕີ ມັນເກີດມາກ່ອນ ເຮົາບໍ່ໄດ້ສອນເພິ່ນເຫິງເລີຍ ເພິ່ນກໍຢາກລືມປະລຸງ ສາວລາຊິມີບໍ່ໄດ້ສອນເພິ່ນເຫິງ ຕັ້ງແຕ່ອອກມາແຕ່ໂຮງບານ ບໍ່ໄດ້ຄ່ອຍມີເວລາສອນລາວ ເຮັດຈັ່ງຊີ້ລູກເອີຍ ມັນຈັ່ງບໍ່ງາມ ເດ້ ເລກຫົກ ເບິ່ງເອົາແຫຼະລູກເອີຍ. ນັ້ນແຫຼະ ເຈົ້າບໍ່ຕ້ອງເອົາຫົວມັນມາຍາວເດີ ເບິ່ງ ອັນນີ້ກໍໄດ້ແລ້ວນີ້ ສວຍແລ້ວ ເຮັດເລກເຈັດບັດນີ້ ເຮັດເລກເຈັດ ເລກແປດນີ້ຈັ່ງເຮັດເປັນບໍ່ ເລກແປດ ເຮັດສູນໆ ໃຫ້ນະ ສູນຕິດກັນ ຂີດ ຂີດ ໝູນ ໝູນ ໝູນລົງມາ ລົງມາອີກກ່ອນ ເອົາຂຶ້ນໄປໃຫ້ມັນຕິດກັນ ນັ້ນແຫຼະ ເລກເກົ້າເດ້ ເລກເກົ້ານີ້ ນີ້ ເຮັດເປັນບໍ່? ເອົາປ່ອຍໃຫ້ເພິ່ນຂຽນເອງ ເພິ່ນໄດ້ສູນບັດ ເປັນເບິດ ເປັນເບິດ ເຮົາເປັນເບິດອີ່ຫຍັງ ໃຫ້ປະລຸງເບິ່ງນີ້ເດ້ ທີໜຶ່ງຂຽນນະ ບໍ່ຮູ້ວ່າເປັນໂຕເລກ ແຕ່ຍັງບໍ່ງາມ ງາມ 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 ຂຽນກໍໄກ່ເດ້ ເຫັນບໍ່ ກໍໄກ່ ກໍໄກ່ ທໍຖົງນີ້ ນີ້ລົງແຖວນີ້ ນັ່ງກັນຕິລູກເອີຍ. ໃຫຍ່ກໍລຶບເລີຍລູກເອີຍ. ກໍໄກ່ນະ. ຈຸ້ຍວ່າໄກ່ ເບິ່ງ ໄດ້ ລູກຫຼານຕ້ອງເອົາຫົວມັນອອກນອກ ກໍໄກ່ ເບິ່ງຕິ ເພິ່ນເອົາຫົວມັນໄປໃສຊະ ເບິ່ງຫົວມັນ. ອອກນອກ ມັນຈະເພື່ອເຂົ້າໃນ. ນີ້ ຂຽນ ຈະຂຽນໂຕຫຍັງເປັນອີກນີ້ ເບິ່ງເອົາ ເບິ່ງເອົາ ເອົາ ຄວາຍໄຖນາ. ເອີ ຄວາຍໄຖນາ ເຮັດເບິ່ງ. ມັນຕ້ອງເຂົ້າຕົວ. ເອີ. ມັນຄືບັ້ງ ມັນ ເອົາຂຽນຕໍ່ມາຫັ້ນແຫຼະ. ຈະເຈາະເປັນບໍ່ ຈະເຈາະ ຂຽນ. ຂີດຂຶ້ນ. ມັນຕ້ອງເອົາລົງ ມັນຕ້ອງເອົາ ເປັນໄດ້ຂອງ ມັນຕິດກັນ ເອີ ມັນຕິດກັນ ເອີ. ເປັນມັນອີ່ຫຍັງ. ເຂົ້າເຊືອກ ທີ່ລົງມາພີ້ກໍໄດ້ລູກ. ຄຳສອນເພິ່ນແຕ່ລະມື້ ແຕ່ລະມື້ເພິ່ນກໍຊິເປັນຢູ່ດອກ ພໍຮູ້ວ່າເປັນໂຕມັນ. ເຮັດບໍ່ເປັນ ເຮັດດໍເດັກກໍໄດ້ລູກ ລົບເອົາ ເຮັດດໍເດັກ. ເອົານີ້ກໍໄດ້ ເອົານີ້ມັນກໍລົບໄດ້ຢູ່ ຢາງນີ້ມັນກໍລົບໄດ້ຢູ່. ລົບອອກ ຕ້ອງຖືກຄໍຄວາຍໃສ່ເດີ ລົບອອກເລີຍ. ຕົວໃດມັນບໍ່ງາມ ເຮົາກໍລົບອອກ ຂຽນໃໝ່. ຂຽນມັນ ຂຽນຕົວເດັກກໍໄດ້ ຕົວໃດພວກເຮົາບໍ່ເປັນ ມືໃໝ່ຈຶ່ງຂຽນ. ສ້າງ ນີ້ ລົບຕົວນີ້ກ່ອນ. ຕົວໃດເຈົ້າບໍ່ເປັນມືໃໝ່ ເຈົ້າກໍຂຽນໃໝ່. ນີ້ເປັນໃນໂຊຊ້າງ. ໂຊຊ້າງກໍເປັນ ເປັນຍຸງເດ້. ຍຸງດຽວເປັນ. ເອົາຂຶ້ນ ເອົາຫາງມັນຂຶ້ນອີກນີ້ ຫາງມັນ ນັ້ນແຫຼະ ນັ້ນແຫຼະ ເອີ ເປັນຍົວຢາເດ້ນະ ບໍ່ແມ່ນຕົວຍຸງນະ. ຢາມັນດອກ ເອີ ນີ້ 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 ມັນເປັນຕົວນີ້ ຢາມັນດອກ. ເຈົ້າກໍເຮັດໃໝ່ ເຮັດຍົວຍຸງໃໝ່ ພີ້ເຮັດຢູ່ພີ້ຍົວຍຸງນະ ເຈົ້າກໍບໍ່ໃຫ້ຫາງມັນຍາວ ເຮັດຍົວຍຸງໃໝ່. ເອີ ພໍບັດນີ້ ເອົາຫາງມັນຂຶ້ນອີກໜ້ອຍໜຶ່ງນີ້ ເອົາຕົວນີ້ຂຶ້ນມາອີກໜ້ອຍໜຶ່ງ ຢ່າເອົາຂຶ້ນຫຼາຍເດີ. ເອີ ພໍ ເຮົາເປັນໄດ້ແມ່ສອນ ມັນເກັ່ງ ມັນຮຽນເກັ່ງ. ໝໍແມວເດ້ຊະ ພໍ່ຄູເປັນບໍ່? ທໍທົງ ທໍເທັງເດ້. ທໍທົງ ທໍທົງກໍຕໍ່ໄປ ຕໍ່ໄປ ບໍ່ຕ້ອງໃຫ້ມັນຕິດກັນເດີ ມັນສະເໝີກັນເດີ. ເອົາ ບໍ່ເປັນກໍໄວ້ລຶບຮຽນໃໝ່ລູກເອີຍ. ເບິ່ງແຫຼະ ເບິ່ງເພິ່ນຂີດຫົວໄປທາງໃດ. ດຽວສາລາຊິມີຊິໃຫ້ເພິ່ນຂຽນແລ້ວ ດຽວຊິຖ່າຍໃຫ້ປ້າລຸງເບິ່ງ. ລຶບອອກ ເປົ່າຈັກເທື່ອ ນ້ຳລາຍຖືກມັນປຽກຊະ. ໄປອ້າງພໍ່ຊະ ໄປອ້າງພໍ່ວ່າຂຽນເປັນເດີ. ຂຽນໂດເດັກກໍໄດ້. ນັ້ນລະ ໂດເດັກ. ເອີ ໂດເດັກ ໂດເດັກໃຫຍ່ເດ້. ໂດເດັກເກືອບເພິ່ງຕອດໄປຕອນປ່າ. ນີ້ໄງໂດເດັກ ນີ້ເພິ່ງຕອດໂດເດັກ ໄປແຕະແກ້ມມັນເປື້ອນ ແມ່ ຮຽບຮ້ອຍ ເພິ່ງຕອດ ຫາຍແລ້ວໂດເດັກ. ເອົາຂຽນຕົວຕາ ຕົວຕາ ເອົາໄວ້ອອກ. ເອົາຕົວຕາເອົາໄວ້. ຕົວຕາ ຕາບອດ. ເບິ່ງຕິ ເພິ່ນຂອດຫົວແນວໃດ. ຄລິບນີ້ກໍບໍ່ມີຫຍັງເດີປ້າລຸງເດີ ມາໃຫ້ຕີໜຶ່ງຂຽນໜັງສືໃຫ້ປ້າລຸງເບິ່ງ. ເອົາຕັດອອກໂພດ ຫາງມັນຍາວລູກ ເບິ່ງ ລຶບອອກກ່ອນ. ເອົາແດງໆກໍໄດ້ ລຶບອອກ ບໍ່ຕ້ອງໃຫ້ມັນຍາວເລີຍ ມັນສະເໝີກັນນີ້ ເຫັນບໍ່ຫະ? ມັນສ່ຳກັນນີ້ ມັນບໍ່ໄດ້ມີຫາງເລີຍ ຕາຕາ. ໄດ້ບໍ່? ມັນຄືດຳແທ້ເດ. ພໍ ມັນສ່ຳນີ້ລູກເອີຍ. ຂຽນມໍແມວເດ້. ແມວ ບໍແບ້ເປັນບໍ່? ບໍແບ້ ບໍປາ ເບິ່ງເອົາລູກເອີຍ. ບໍແບ້ເປັນ. ພີ່ລົງມາຂຽນເບິ່ງ ຂຽນເປັນແຖວ ເປັນແຖວມັນ ຂຽນໂລດ. ແລ້ວຈັ່ງໃຫ້ເພິ່ນລຽງ ລຽງໃຫ້ເພິ່ນຂຽນໃຫ້ມັນດຶງມືກ່ອນ. ເຮັດດີໆ ເພິ່ນຊິຂີ້. ເອົາໃໝ່. ໄມ່ໃຊ່. ເອົາລຶບ ລຶບ ບໍ່ແມ່ນ ບໍ່ໃຊ່ກໍລຶບກ່ອນ. ລຶບອອກ. ໂອ້ຍ ລຶບດີໆ. ລຶບຢູ່ເລີຍ. ຄ່ອຍໆ ມັນຂາດ. ມີສະມາທິ ຂອງເດັກຄົນຂາດບໍ່? ມີສະມາທິໃນຮຽນໜັງສື. ບາງສູດເພິ່ນບໍ່ໄດ້ໃຫ້ເພິ່ນເລົ່າ ເຫັນເພິ່ນຢາກລືມເລີຍ ໄປຊິເຮັດນ້ຳລາຍມັນປຽກ. ເອົາຂຽນບາດນີ້ ດຽວມັນປຽກ ມັນບໍ່ງາມເດ້ ດຽວແມ່ຊິຖ່າຍໃຫ້ປ້າລຸງເບິ່ງ. ແມ່ ບໍແບ້ກໍເປັນແບບນີ້. ເຮັດໂລດ ເຮັດໂລດ ບໍແບ້. ຂຽນຕາມຂຽນອັນນີ້. ເຮັດຫົວລາວ ໂອເຄ ບໍ່ຕ້ອງເອົາຫາງລາວອອກມາລູກເອີຍ ລຶບຫາງລາວຕົວນີ້. ລູກຫຼານ ພໍແລ້ວຫັ້ນກະ ລຶບຫາງມັນກ່ອນນີ້ ນີ້ຫາງມັນຊິເປັນຍຸງໆ ລຶບໃໝ່ ລຶບໃໝ່. ຕາຍ ແມ່ຄົນເກືອບຕາຍ. ແລ້ວຊິໄປຖ່າຍໃຫ້ປ້າລຸງເບິ່ງ. ເອົານະ ອັນນີ້ ເອົານະ ເອົານະ ເອົາໄວ້ ໄວ້ ຂຽນ ຂຽນ ໜາວ. ພີ້ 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 ເບິ່ງແມ່ເຮັດເບິ່ງ ຕົວນັ້ນມັນແລ້ວ ຂຽນດິ ບໍ່ແບ້ ວ່າແມ່ລຶບໃຫ້ດິ. ຄືນີ້ ເອົ້າ ລຶບແລ້ວມັນບໍ່ງາມ ມັນມີຫາງ ຄ່ອຍໆຂຽນ. ພໍບັດນີ້ ພໍ ພໍ ປໍປາບັດນີ້ ປໍປາຕໍ່ບໍແບ້ ນີ້ປໍປາ ເບິ່ງດິ ປໍປາເຮັດຫາງຍາວ ພີ່ເຮັດຫວ່າງນີ້ລູກ ຕໍ່ກັນ ປໍປາເຮັດຫາງຍາວເດີ. ນັ້ນແຫຼະ ຫາງ ເຮັດມັນ ມັນສວຍເລີຍ. ລໍລິງເຮັດເປັນ ທໍທຸງນີ້ຊະ ທໍທຸງເຮັດເປັນບໍ່? ທໍທຸງ ບໍ່ແມ່ນ ຕາຕາໄດ້ຍິນແລ້ວນະ ເອົາໄວ້ ເຮົາຊິເຮັດໄດ້ເດ້. ໂອເຄ ເບິ່ງແມ່ຊິຈັບມື ໃຫ້ແມ່ຈັບບໍ່? ເບິ່ງແມ່ຊິເອົາຕົງນີ້ ເບິ່ງ ພໍ ນີ້ເປັນແລ້ວເດ້. ຂຽນຫຍັງບັດນີ້? ດິງ ລໍລິງກໍຂຽນລຸງ ຂຽນລຸງ. ໄປ ປ້າລຸງເອີຍ ຄລິບນີ້ສຳລັບຊະນີກໍຊິຂໍຈົບຄລິບ ປິດຄລິບກ່ອນເດີປ້າລຸງເດີ. ຂອບຄຸນ ຂອບຄຸນເນາະ FC ທຸກຜູ້ທຸກຄົນທີ່ເຂົ້າມາເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກໍເບິ່ງຄລິບໂດຍບໍ່ຂາດໂຄສະນາເນາະ. ຄລິບນີ້ກໍບໍ່ມີຫຍັງປ້າລຸງເອີຍ ມາສອນໜຶ່ງເຮັດການບ້ານ ໄດ້ເດ້ ລໍລິງ ວໍວີ ບັດນີ້ວໍວີ ລໍລິງຢູ່ນີ້ກໍເຮັດວໍວີບັດນີ້ ໃຫ້ເພິ່ນຂຽນ ພໍຮູ້ວ່າເປັນໂຕເປັນຫຍັງ ເພິ່ນກໍຖາມວ່າຂຽນໄດ້ບໍ່ ກໍຂຽນໄດ້ຢູ່ ພໍຮູ້ວ່າເປັນໂຕເນາະ ແຕ່ວ່າຍັງບໍ່ຖືກແຖວຖືກຫຍັງດອກ ໃຫ້ເພິ່ນຂຽນໄປ ແຕ່ຍັງ ນັ້ນແຫຼະ ຂຽນເປັນໄດ ເຮົາກໍຊິໄດ້ຂໍປິດຄລິບ ຈົບຄລິບກ່ອນ ບໍ່ໄດ້ໄປທາງໃດ ກໍອາດຈະມີ ກໍຕ້ອງກາບຂໍໂທດຂໍອະໄພປ້າລຸງຫຼາຍໆເດີ ບໍ່ໄດ້ລົງຄລິບໃຫ້ເບິ່ງສອງມື້ແລ້ວເນາະ ເພາະວ່າມັນໜາວລົມ ບໍ່ໄດ້ພາກັນໄປໃສ. ຫຼັກໆກໍຢູ່ແຕ່ນາຫັ້ນແຫຼະ ເພາະວ່າບໍ່ມີໃຜຢູ່ຖຽງ ແມ່ປ້າກໍໄປຫາເງິນຄືວ່າແຫຼະເນາະ ບໍ່ມີໃຜຢູ່ ແມ່ປ້າໄປຫາຄຳ ກັບ ພະລາຊິນີປະທານເພິ່ນກໍໄປວຽກ. ສະບາຍດີປ້າລຸງ ແລ້ວໄປປິດຄລິບ. ສະບາຍດີປ້າລຸງ ດີຄັບຜົມ. ສະບາຍດີເດີ ສະບາຍດີເດີ ສະບາຍດີເດີປ້າລຸງເດີ. ເອົາຍ້ອມສີ ຍ້ອມສີຖ້າ. ລະບາຍສີ ລະບາຍສີ ບັກເຈັດສີ. ບັກເຈັດສີ. ແລ້ວແລ້ວບໍ່? ໂອ້ຍ ແມ່ບໍ່ປິດປ້າລຸງເດີ. ໂອ້ຍ ເອີຍ ໃສ່ປ້າລຸງ. ຢ່າປິດ ຢ່າປິດ. ບໍ່ປິດກໍບໍ່ປິດ. ອ້າງປ້າລຸງກ່ອນ ອ້າງປ້າລຸງອີກກ່ອນ. ອັນນີ້ ເຫັນຢູ່ບໍ່? ພໍດີເປັນ ມັນຢາກໄກໆເນາະ. ນີ້ເດ້ ລາຍມືຕິດໜຶ່ງເດ້ປ້າລຸງເອີຍນີ້. ນີ້ ພໍຮູ້ວ່າເປັນໂຕເປັນຫຍັງ. ປາຈະເອ ບາຍບາຍນັກຮຽນ. ໃຫ້ເພິ່ນລະບາຍສີຕໍ່ກ່ອນປ້າລຸງເອີຍ. ຫຼິ້ນຖ້າ.